ເບິ່ງຊ້າງກັນເນາະ ຢູ່ທີ່ສູນອະນຸລັກຊ້າງເນາະ ວ່າເພິ່ນອະນຸລັກກັນຈັ່ງໃດເນາະ. ຢູ່ທີ່ນີ້ເນາະ ພວກເຮົາມາຮອດສູນແລ້ວ ດຽວໃຫ້ໄປເບິ່ງ. ວ້າວ ເປັນຄ້າຍໆບັງກະໂລເລີຍຢູ່ນີ້. ງາມຫຼາຍພວກເຈົ້າ. ອັນນີ້ຄືອ່າງນ້ຳຕຽນ. ໝາກລິນຈີ່ ພວກເຈົ້າ ໝາກລິນຈີ່ ມັນຍັງດິບຢູ່. ເຂື່ອນເຮັດຫຍັງບໍ່ແມ່ນເນາະ? ບໍ່ ບໍ່ ໂຕນີ້ເປັນ ເປັນອ່າງນ້ຳ ເປັນ ສະເພາະ ເປັນສະເພາະນ້ຳຕຽນທີ່ເພິ່ນເຮັດເພື່ອການກະເສດ ເພື່ອການກະເສດ ເພື່ອຊົນລະປະທານ ຊົນລະປະທານບ້ານເຮົານີ້ເນາະ. ໂອ້ ເພາະວ່າສະໜອງນ້ຳເຂົ້າໄປ ໂດຍຫຼັກໆແລ້ວແມ່ນທົ່ງນາໄມ້ເຮົາຢູ່ເມືອງໄຊຍະເຮົານີ້ເນາະ. ໂດຍ ໂດຍ ເພື່ອເຮັດນາແຊງນາປີໃຫ້ມັນໄດ້ຫຼາຍລະດູ ເພື່ອເພີ່ມການຜະລິດຂອງເຮົາຫັ້ນ. ໂອ້ ຄັກ ນ້ຳໂຕນີ້ມັນຈະປ່ອງລົງໄປ ແລ້ວມັນຈະໄປປ່ອງໃສ່ນ້ຳຮຸ່ງໂຕທີ່ເຮົາເຫັນມື້ວານນີ້ຫັ້ນເນາະ. ໂດຍ ນ້ຳຮຸ່ງ ແລ້ວກໍຈັ່ງຄ່ອຍລົງໄປຫານ້ຳຂອງ. ອໍ ໂດຍ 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 ຄັກ. ອັນນີ້ເດເປັນອີ່ຫຍັງອັນນີ້? ເຂດນີ້ ຈະເປັນບັງກະໂລເຈົ້າ ແຕ່ບໍ່ມີຄວາມສາມາດນອນໄດ້. ແຕ່ວ່າ ອໍ ແຕ່ວ່ານັກທ່ອງທ່ຽວຝຣັ່ງ ຫຼືວ່າຕ່າງປະເທດເພິ່ນມາ ເພິ່ນ ເຂົາເຈົ້າມັກແນວນີ້ ມັກແນວນີ້ ຢູ່ໃນນີ້ນະ. ເຮົາກໍມັກຢູ່ທາງທຳມະຊາດແທ້ໆ. ໂອ້ ຕ່າງປະເທດມັກສຸດເລີຍແນວນີ້. ແມ່ນ ວ່າຄືຜ່ານມາຫັ້ນເຂົາເຈົ້າຈັດເປັນລາຍການເນາະ 2 ຄືນ 3 ວັນບໍ ອາທິດໜຶ່ງບໍ. ແພງບໍ່ຄ່າ? ປະມານ 195 ໂດລາ. ໂອ້ ຕໍ່ຄົນນະ? ແມ່ນແຫຼະ ຕໍ່ຄົນ ແຕ່ວ່າມັນກໍຂຶ້ນກັບຊ່ວງໂປຣໂມຊັນມັນເນາະ ບາງເທື່ອອາດຈະເປັນ 175 ຕໍ່ຄົນ. ອັນນີ້ແມ່ນລາຍການອັນຫຼາຍປີຜ່ານມາ ຊ່ວງກ່ອນໂຄວິດ ກ່ອນໂຄວິດວ່າຊັ້ນຊະ. ແລ້ວກໍມັນຈະມີລາຍການ 7 ວັນຕື່ມ. ຄັນຊິເວົ້າແລ້ວ ຜູ້ທີ່ມາພັກກໍເປັນຄົນທີ່ຮັກຊ້າງ ຮັກແມ່ງ ຮັກຊ້າງ ຮັກທຳມະຊາດ ຮັກຊ້າງ ຮັກທຳມະຊາດ. ແມ່ນແຫຼະ. ໂອເຄ ວ່າແລງມາຕາເວັນຈະຕົກດິນແຖວນີ້ ໂອ້ຍ ງາມ ງາມຂະໜາດເນາະ. ແມ່ນແຫຼະ ເພາະຈະມີບ່ອນສຳລັບໃຫ້ເຮົາອາບນ້ຳຢູ່ໂຊນນັ້ນຫັ້ນເນາະ. ໂອ້ ເວລາແລງມາ ກ່ອນເຮົາຊິຮັບປະທານອາຫານຄ່ຳບໍ ເຮົາສາມາດອາບນ້ຳ ສາມາດອາບນ້ຳຢູ່ນ້ຳຕຽນນີ້ໄດ້ອີກ. ໄດ້ ແມ່ນແຫຼະ. ເພາະເຂົາເຈົ້າຈະເຮັດເປັນໝ່ອງ ໃຫ້ອາບນ້ຳ ໃຫ້ອັນນ່າ ໃຫ້ລອຍນ້ຳໄດ້ ໃຫ້ລອຍນ້ຳໄດ້ ຄືກັບຢູ່ພິຊີນ ຄືກັບຢູ່ສະວິມມິງພູຫັ້ນ. ແຕ່ວ່າໂຕນີ້ມັນຈະເລິກ ເປັນບ່ອນຕາກອາກາດ. ແມ່ນແຫຼະ ຄັນຊິວ່າ ມັນຈະເປັນວັງເດ້ ເປັນວັງ. ໂດຍ ໂດຍ ເລິກໄດ໋ ນ້ຳຢູ່ນະ ບໍ່ໄດ້ຕື້ນເດ້. ຜູ້ໃດ ເອົາໄປ ເຂົາເຈົ້າຮອດໃສແລ້ວ ຈັກໜ້ອຍເຂົາຖ້າເຮົາບໍ່? ບໍ່ຖ້າຕິ. Thank you. Thank you. Thank you for the information too. It's very interesting. That's the hospital. You see that? Yeah, hospital and skeleton behind there, if you want to see the skeleton. I do have a question. I do have a question about the hospital. How do you get them through the door? Oh, this one is the hospital just for keep some store medications, everything. Right, yeah. ຂ້ອຍຊິການເນາະ ຊິລິນ. ເປັນຜູ້ອັນນ່າ ເປັນຜູ້ຊ່ວຍສັດຕະວະແພດຢູ່ນີ້ເນາະ ຄ້າຍກັບສັດຕະວະແພດກໍວ່າແມ່ນຢູ່ນີ້. ໂດຍ ໂດຍ ໂດຍ. ຢູ່ນີ້ມາຕັ້ງແຕ່ປີ 2013 ອໍ ຈົນເທົ່າດຽວນີ້ເນາະ ໄດ້ເຮັດວຽກຢູ່ນີ້ ແຕ່ວ່າສ່ວນໃຫຍ່ແມ່ນຮຽນເຮັດວຽກຕົວຈິງເນາະ ຈະບໍ່ໄດ້ຮຽນກ່ຽວກັບຕົວນີ້ມາ ແຕ່ວ່າໄປຝຶກອົບຮົມຢູ່ຕ່າງປະເທດ. ອໍ ໂດຍ. ໄປຫຼາຍປະເທດ. ດຽວນີ້ຢູ່ກັບຊ້າງຫຼາຍ ກໍຕິດພັນກັບຊ້າງ ແລ້ວກໍຮັກຊ້າງຫຼາຍ. ແມ່ນ ໄດ້ເວົ້າຄືເຈົ້າ ຊຸມນີ້ກໍລວມທັງເປັນຫົວໜ້າຄວານຊ້າງໄປນຳ ແລ້ວກໍຈັດຫາຢາມາຫຍັງໄປເລີຍ ສັກຢູກສັກຢາໃຫ້ປົວ ມີເຄສນຳໄປແຕ່ລະເທື່ອ. ໂອເຄ ເພິ່ນໄປປ່າລະ ເອົາ ຂອບໃຈຫຼາຍໆເດີ. ເຈົ້າ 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 ໂອເຄ ເອົາ ຂອບໃຈຫຼາຍໆສຳລັບຂໍ້ມູນ. ເຂົ້າມານຳ this group ເດີ ມານຳກຸ່ມນັກສຶກສາຄ່ອຍໄປພວກເຮົານະ. ອັນນ່າ ອັນເຂົາເຈົ້າສຳປະທານນຳ ອັນນ່າ ນຳລັດເນາະ ດິນ. ໂດຍ. ເປັນດິນລັດເດ້. ໂດຍ ໂດຍ. ມາສຳປະທານມີແຕ່ 105 ເຮັກຕາເນາະ. ຫຼັງຈາກປີກາຍປີກ່ອນມານີ້ ເຂົາເຈົ້າຂໍສຳປະທານເພີ່ມຕື່ມ. ໂອ້. ລວມທັງໝົດເປັນ 500 ປາຍກວ່າເຮັກຕາ. ໂອ້ ທຳອິດມີແຕ່ 100 ເນາະ. ແມ່ນແຫຼະ. ຄັນຖ້າວ່າເຂົາເຈົ້າບໍ່ມາປົກປັກຮັກສາ ບໍ່ມານີ້ ລອງຄິດວ່າປ່ານີ້ ແຮ່ງຊິໄປກັນໃຫຍ່ເນາະ. ແຮ່ງຊິຖືກທຳລາຍນີ້. ແລ້ວເຂົາເຈົ້າມາຢູ່ນີ້ ເຂົາເຈົ້າກໍມີລະບຽບເດ້ ເຂົາເຈົ້າກໍໃຫ້ທາງສົມທົບກັບອັນທາງ ປກສ ເຮົາຫັ້ນເນາະ ມາກວດຍາມ ມາຫຍັງ ມາມີປ້ອມຢູ່ຫັ້ນເດ້ເນາະ. ຈະມາກວດມາຫຍັງຊ່ວຍເຮົານະ ວ່າມີຄົນບໍ່ຫວັງດີບໍ່ມາ ມາຢູ່ຫາກິນບໍ່ ຢ້ານເຂົາຈະມາເກັບເອົາຊ້າງ ຢ້ານຊິລຸກ ເພາະວ່າກາງຄືນເຂົາເອົາຊ້າງມັດໄວ້ປ່າເດ້. ວ່າເຮົາຍ່າງໄວ ນີ້ເຂົາວ່າເຮົາຍ່າງຊ້າໆ. ຮະ? ຄອກໃດ? ເອົາ ຄອກໃຫຍ່ ຄອກໃດເຕີມ? ຊິຮູ້ ຂ້ອຍຊິໄປຢູ່ເນີສເຊີຣີຖ້າຊັ້ນນະ ໄປແລ້ວຍ່າງກັບມາຫາຂ້ອຍເດີຊັ້ນເດີ. ເພາະວ່າໃຫ້ເຂົາສຳປະທານມີແຕ່ 500. ອັນນີ້ນີ້ມັນ ແຕ່ເດີມຫັ້ນມັນເປັນດິນຂອງປະຊາຊົນເນາະ ມັນມີ ແຖວນີ້ຈະເປັນແມ່ນ້ຳ ສາຍນ້ຳເນາະ ແລ້ວກໍເປັນທົ່ງໄຮ່ທົ່ງນາ ຫົວສວນຂອງປະຊາຊົນ. ຫຼັງຈາກພາກລັດເຮົາມີແຜນເຮັດເຂື່ອນ ເຮັດອັນນ້ຳຊົນລະປະທານນີ້ ແລ້ວກໍມັນກໍຖ້ວມໝົດເນາະ. ແລ້ວພາກລັດມັນກໍຊົດເຊີຍປະຊາຊົນໄປນະ ແລ້ວກໍສະຫງວນເຂດໜ້າເຂື່ອນ ໜ້າອ່າງນີ້ໄວ້ ທີ່ມັນເໝາະເນາະ. ຕາມທຳມະດາແລ້ວ ເຂົາເຈົ້າຈະອະນຸລັກຈາກອັນນ້ຳນີ້ມາຫາປ່ານີ້ ປະມານກິໂລແມັດໜຶ່ງ. ເອົາໃຫ້ປະຊາຊົນໄປອັນນັ້ນຢູ່ໝໍ້ນະ. ແມ່ນ. ໄປພວກຂ້າມໄປເນາະ ຂຶ້ນໄປນີ້ແລ້ວໄປຢູ່ປ້ອມບ່ອນ ບໍ່ແລ້ວ ກາຍພຸ້ນຕື່ມບໍ່ ໄປເບິ່ງທາງພຸ້ນ ຕົວນັ້ນອ່າງນ້ຳຕຽນພວກເຮົາ ເບິ່ງຕົ້ນໄມ້ນີ້ ຟາກນັ້ນພຸ້ນ ເຮົາໄປຍ້າຍເຈົ້າຂ້າງນີ້ກ່ອນ ແມ່ງນ້ຳໄປພຸ້ນ ຂ້າມຂົວລະໂຄງມາຂົວນີ້ ແລ້ວເຈົ້າຢູ່ພຸ້ນບໍ່? ຫຍ້າອັນນີ້ແຫຼະ ເຂົາຈະປູກຫຍ້າອັນນີ້ໃຫ້ຊ້າງ. ກີ້ນ້ອງໄປສວນ ນ້ອງກໍເອົາອັນກ້ວຍ ເອົາ ກ້ວຍ ມີຊ້າງກໍເຮົາກິນ. ຄັນຊ້າງກິນໄດ້ ຄົນກໍຕ້ອງກິນໄດ້ແຫຼະເນາະ. ອັນແມ່ນຢູ່ແຕ່ເວົ້າອັນ ຕົວອັນໜຶ່ງ. ອັນນີ້ບັນດານັກສຶກສາມະຫາວິທະຍາໄລສຸພານຸວົງເດີນີ້ ມາເດີນປ່ານຳກັນນີ້. ໃສ່ຊຸດນັກສຶກສາເລີຍເນາະ. ໃສ່ຊຸດນັກສຶກສາເລີຍເຂົ້າປ່ານີ້. ອອກແຕ່ຫ້ອງການ. ໂອ້ ແບບຈັບຈູດແມ່ນບໍ່ນີ້? ແບບຈັບ ຢູ່ໄກໆ ເພິ່ນມີຊ້າງຕົວໜຶ່ງ. ຄ່ອຍເດີ ຊ້າງດຸ່ມ. ໂອ້ ໄດ້ຍິນບໍ່ພວກເຈົ້າ ສຽງຊ້າງ? ວ້າວ ໄດ້ຍິນສຽງຊ້າງ. ເພິ່ນວ່າບໍ່ໃຫ້ອັນສົ່ງສຽງວົນແຊວເດີ ຈັກໜ່ອຍຊ້າງຊິຕື່ນ. ຕ້ອງຄ່ອຍໆ ງຽບໆ. ເດ້ ສຽງຕົວຊ້າງທັກອັນຫາກິນຢູ່ໃນປ່າພວກເຈົ້າ. ຂົວຂ້າມຫ້ວຍເນາະ ຢູ່ສະຖານທີ່. ດຽວອັນຜູ້ໃດບໍ່ຢາກຫິວອາຫານ ເອົາໄປໄວ້ຕູ້ພຸ້ນກ່ອນ ເພາະວ່າເຮົາຈະມາກິນເຂົ້າຊອຍຢູ່ນີ້. ຄ່ອຍ ວ້າວ ທຳມະຊາດ ທຳມະຊາດ ພວກເຈົ້າ ທຳມະຊາດ. ເຢັນດີນະ ເຢັນດີ ເຢັນດີ ບໍ່ຢາກໄປແລ້ວບັດນີ້. ເອົາ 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 ເອົາ. ຕາມອັນຜູ້ຂາຍາວສອງຄົນ ຢ້ານບໍ່ທັນເນາະ. ຂີ່ມາ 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 ເດີ ມາເດີ. ປົກກະຕິແລ້ວເຮືອເພິ່ນຈະນຳເຮົາມານີ້. ເອົາຈຸ້ຍ ໝວກດູ. ຄືນີ້ກິນເຂົ້າປົກກະຕິນະ ລາຍການປົກກະຕິ. ເອົາ ແລ້ວດຽວ ແລ້ວອ່າງເມື່ອກີ້ແມ່ນຕົວນີ້ຫວາ? ຕົວດຽວກັນນີ້ແຫຼະ ເຮົາໄປແລ້ວກໍຄົງ ເຮົາໄປ. ອັນນີ້ແມ່ນສາລາພັກເນາະ ຢູ່ໃນປ່າ ຢູ່ທີ່ສາລາແຫ່ງນີ້ເນາະ. ຢູ່ທີ່ນີ້ຈະເຫັນວິວອ່າງນ້ຳຕຽນຢູ່ພຸ້ນ ເຫັນວິວອ່າງນ້ຳຕຽນເນາະ. ອັນນີ້ອະນຸລັກຮັກສາບໍ່ສະເພາະແຕ່ຊ້າງເທົ່ານັ້ນເນາະ ແຕ່ວ່າພືດພັນ ກົກໄມ້ກົກຕອກ ທຸກຢ່າງເນາະ ເພິ່ນກໍຈະອະນຸລັກໄວ້ຢູ່ທີ່ນີ້ເປັນຢ່າງດີເລີຍເນາະ ເປັນເຂດປ່າສະຫງວນນັ້ນເອງ. ຈັກໜ່ອຍພວກເຮົາໄປເບິ່ງກັນວ່າຢູ່ໃນປ່າເປັນແນວໃດເນາະ ໄປເບິ່ງກັນ. ພາມາຍ່າງປ່າເດີ ພາມາເບິ່ງອັນວິຖີຊີວິດຂອງຊ້າງຢູ່ທີ່ເຂດປ່າສະຫງວນນ້ຳຕຽນເນາະ ເຊິ່ງເປັນເຂດອະນຸລັກຮັກສາພັນຊ້າງເນາະ ຫຼືວ່າເຂດອະນຸລັກຮັກສາຊ້າງທີ່ໃຫຍ່ທີ່ສຸດແຫ່ງໜຶ່ງ.